ລາວພາກັນໄປຊື້ເຄື່ອງສົງການນະທຸກຄົນ. ມາເຈີກັນອີກແລ້ວນະກັບ EP 4 ກັບພີ່ກັບ Channel EP ທີ 4 ດຽວເບິ່ງວ່າຊິພາໄປໃສແດ່ເນາະ. ພໍດີໃກ້ຮອດມື້ວັນສົງການ ກໍເລີຍພາກັນໄປຊື້ເຄື່ອງຫຼິ້ນປີໃໝ່ ຫຼິ້ນສົງການທຸກຄົນ. ໄປເບິ່ງກັນວ່າເຮົາຊິໄດ້ເຄື່ອງຫຍັງແດ່. ສິນຄ້າຄຸນນະພາບດີ ດາລອນແບຣນ ດາລອນແບຣນ ແລະ ດາລອນແບຣນ. ແລະແລ້ວເຮົາກໍມາຢູ່ຈຸດໃຈກາງເມືອງເນາະ ແລະກໍຢູ່ໃນອຸນຫະພູມທີ່ຮ້ອນຕັບແຕກກັນເລີຍເນາະ 39 ອົງສາວ່າຊັ້ນ. ສະເຕຊັນແລກເຮົາກໍຈະມາທີ່ຕະຫຼາດທອງຄານຄຳ ເລາະໄປແລ້ວກໍເປື່ອຍໄປພ້ອມທຸກຄົນ. ເຫັນກະແສມາແຮງກໍເລີຍລອງມາເບິ່ງວ່າ ມີເຄື່ອງທີ່ວ່າເຮັດໃຫ້ເຮົານຸ່ງ ຫຼືວ່າໃສ່ໄປຫຼິ້ນສົງການໄດ້ບໍ່? ກໍແລ້ວແຕ່ຄົນມັກທຸກຄົນ ແລ້ວແຕ່ສະໄຕ ວ່າໃຜມັກແບບໃດກໍລອງມາເລືອກເບິ່ງກັນແລ້ວກັນເດີ. ເມື່ອກີ້ນີ້ບໍ່ມີເນາະ ກໍເລີຍມາບ່ອນໃໝ່ ມາຕະຫຼາດເຊົ້າ ຄິດວ່າໜ້າຈະມີເນາະທຸກຄົນ. ບາງທີບໍ່ມີ ເຮົາກໍໄປອີກບ່ອນໃໝ່ ປ່ຽນບ່ອນອີກບ່ອນໜຶ່ງ. ແລະ ສະເຕຊັນທີສອງຂອງເຮົາກໍຢູ່ຕະຫຼາດເຊົ້າຊອບປິງມໍນັ້ນເອງເນາະ. ທັງຕຶກໃໝ່ຕຶກເກົ່າກໍເລາະເບິ່ງ ມັກຕົວໃດກໍເລືອກເອົາຕົວນັ້ນ. A few minutes later. ແລະສຸດທ້າຍກໍຕັດສິນໃຈໄປແບບວ່າບໍ່ເຂົ້າຫ້າງ ຫຼືວ່າບໍ່ເຂົ້າຕະຫຼາດ ຈະໄປເປັນຮ້ານແບບກິບຊັອບ ຫຼືວ່າຮ້ານຂາຍເຄື່ອງແບບບຸກຄົນດີກວ່າເນາະ. ອາດຈະເຫັນ ຫຼືວ່າອາດຈະເຈີໄວກວ່າສຳລັບຕົວທີ່ເຮົາຖືກໃຈ. ນີ້ກໍຮ້ານແລກແຖວທາດຫຼວງ ດຽວກໍເຂົ້າໄປເບິ່ງ. ແລ້ວກໍຍັງໄມ່ມີ ແລ້ວກໍມາຮ້ານນີ້ ລືມໄປວ່າເຄີຍມາຮ້ານນີ້ປະຈຳຢູ່ ແຕ່ກໍໄດ້ທຸກຄົນ ໄດ້ມາໜຶ່ງຊຸດ ເອີຍ ເກືອບ. ຫຼັງຈາກໄດ້ເຄື່ອງແລ້ວ ເຮົາກໍນີ້ເຕີມພະລັງໜ້ອຍໜຶ່ງ. ບໍ່ແມ່ນສະປອນເຊີເດີ ແຕ່ວ່າມັກກິນນ້ຳນີ້. ເກັບດອກຈຳປານະທຸກຄົນ ແຕ່ວ່າເອົາບໍ່ເຖິງ. ແຕ່ສຸດທ້າຍພະຍາຍາມເຮົາກະຢື້ໄດ້ຄືເກົ່າ. ແລະນີ້ກໍເປັນຮ້ານທີສີ່ທີ່ເຮົາມາເບິ່ງ ກະຕຳມາອີກເນາະ ຜູ້ລະສອງ ຜູ້ລະສີ່ ເຢ້. ວ່າໄປ ວ່າໄປ ນີ້ກໍຄືຮ້ານທີຫ້າທີ່ເຮົາມາ. ວ່າໄປ ວ່າໄປ ມີບໍ່ ມີບໍ່ ມີ ແລ້ວກໍເລາະຕໍ່ ເລາະເລື້ອຍໆທຸກຄົນ. ກໍບໍ່ໄດ້ພິຖີພິຖັນປານນັ້ນເນາະ ແຕ່ວ່າແບບວ່າເຮົາຢາກຊອກເຄື່ອງທີ່ວ່າສະບາຍຫັ້ນນະ ເວລານຸ່ງໄປຫາໝູ່ຫາຄູ່ ເຈີໝູ່ເຈີຄູ່ຊີ້. ຫຼັງຈາກທີ່ເຮົາໄດ້ຊຸດແລ້ວ ເຮົາກໍມາເຮັດຫຼໍ່ ເຮັດຊົງຜົມໃໝ່ ຊົງຜົມໃໝ່ ຕັດຊົງຜົມໃຫ້ເບິ່ງຄືອາບນ້ຳຊີ້ນະ ເພາະວ່າຕອນບໍ່ຕັດຜົມເຂົາເຈົ້າວ່າກອບຄືບໍ່ອາບນ້ຳນີ້ແຫຼະ ແຕ່ວ່າບາດຕັດຜົມແລ້ວ ຕຶນໆໆໆ ນີ້ ຄືອາບນ້ຳ 10 ຮອບວ່າຊັ້ນ. ເຮີ້ຍ ຊົງຜົມນີ້ມັນປ່ຽນໜ້າເຮົາໄດ້ແຮງ ເຮີ້ຍ ເຮີ້ຍ. ຕອນບໍ່ຕັດຄືບໍ່ອາບນ້ຳ ບາດຕັດແລ້ວຄືອາບນ້ຳ 10 ເທື່ອ ເພິ່ນວ່າ. ແລ້ວພາລະກິດຕໍ່ໄປຂອງເຮົາກໍຄືມາສະລອຍນ້ຳ ພາເດັກໆມາລອຍນ້ຳເນາະ. ເພິ່ນບອກວ່າຢູ່ເຮືອນອ່າງນ້ອຍໂພດ ຢາກລອຍໂຕໃຫຍ່ ເພາະວ່າຢາກຮຽນລອຍນ້ຳຈັ່ງຊີ້ນະ ກໍເລີຍພາມາໃຫ້ສົມໃຈຊະເນາະ ເພາະວ່າບໍ່ມີຫຍັງທີ່ເຮົາເຮັດບໍ່ໄດ້. ເຮົາເດຊະ ກໍຄືໜ້າທີ່ກິນຊະລະຫວາ ບໍ່ໄດ້ກິນດົນລະຕຳໝີ່ນີ້ ຕຳໝີ່ເສັ້ນຂາວນະ ຄືກິນແຕ່ດົນພຸ້ນນະ ແຕ່ວ່າດຽວນີ້ບໍ່ຄ່ອຍໄດ້ກິນແລ້ວ. ປ່ຽນໄປກິນແບບພວກຕຳໝອກຕຳມົ້ວຈັ່ງຊີ້ນະ ແຕ່ກໍເລີຍຄຶດຮອດ ກໍເລີຍສັ່ງມາກິນເບິ່ງ ແລ້ວກະກິນຈືນຮອດດອກໄປ. ນີ້ຂາໄກ່ສັ່ງມາໃຫ້ເດັກໆ ແຕ່ເຮົາກໍລັກກິນແດ່ໜ້ອຍໜຶ່ງ. ກິນໄກ່ຫວາ? ກິນໄກ່. ຫຼັງຈາກເຕີມພະລັງແລ້ວ ເຮົາກໍພາເດັກໆໃຫ້ຫຼິ້ນນ້ຳເນາະ ປ່ອຍໃຫ້ຫຼິ້ນໂລດເຕັມທີ່ເນາະ ເພາະວ່າເພິ່ນມັກຫຼິ້ນນ້ຳແຮງ. ປ່ອຍໃຫ້ຫຼິ້ນໄປຍາວໄປກໍປະມານ 4 ຊົ່ວໂມງ 5 ຊົ່ວໂມງ ຕັ້ງແຕ່ບ່າຍໂມງຈົນຮອດ 5 ໂມງແລງວ່າຊັ້ນ. ຜູ້ໃດກໍເຫັນແຕ່ຕາຂຽວອຳລຳ. ແລ້ວເຮົາກໍມາເຕີມພະລັງຈາກກະແລັມເນາະ ຈັກກະແລັມຫຍັງບຸ ເຫັນວ່າແຊບກໍເລີຍຊື້. ແລ້ວເປັນອີກໜຶ່ງພາລະກິດ ພານ້ອງໆເດັກໆມາລອຍນ້ຳ. ຄລິບນີ້ບໍ່ໄດ້ລອຍ ຄລິບໜ້າອາດຈະໄດ້ລອຍນະທຸກຄົນ. ສິນຄ້າຄຸນນະພາບດີ ດາລອນແບຣນ ດາລອນແບຣນ ແລະ ດາລອນແບຣນ. ກັບພີ່ກັບ Channel.